ໜຸ່ມລາວອວຍປະເທດໄທ ແຕ່ວ່າໄປດ້ອຍຄ່າປະເທດລາວເນາະພີ່ນ້ອງເນາະ. ຕອນນີ້ກຳລັງຮ້ອນແຮງເລີຍເນາະ ມີຄົນລາວລຸມໄປດ່າເນາະພີ່ນ້ອງເນາະ ຫຼາຍແຮງເນາະຕອນນີ້ເນາະ ທັງອິນຟລູເອັນເຊີດັງ ທັງຄອມເມັນເນາະ ແຕ່ວ່າລາວກໍບໍ່ໄດ້ສົນໃຈເນາະພີ່ນ້ອງເນາະ. ດຽວໄປເບິ່ງໄປຟັງນຳກັນເນາະພີ່ນ້ອງ ວ່າລາວເວົ້າແນວໃດເນາະພີ່ນ້ອງ. ແຕ່ລະມື້ແຕ່ລະເດມີແຕ່ແນວໃຫ້ໄດ້ເວົ້າ. ໜຸ່ມລາວອວຍໄທ ອວຍຈັ່ງໃດທົ່ວລາວຄືໄດ້ໄປລົງ ກະອວຍແບບດ້ອຍຄ່າປະເທດໂຕເອງຫັ້ນເດ້ວ່າຊັ້ນ. ແອດກະຢາກຟັງແດ່ເນາະວ່າລາວເວົ້າແນວໃດ ວ່າລາວດ້ອຍຄ່າປະເທດໂຕເອງ ໄປຟັງນຳກັນທຸກຄົນ. ປະເທດລາວມີດີຫຍັງແດ່ອະ? ວ້າຍ ໝໍນີ້ຄືເວົ້າແນວນີ້. ລະຂ້ອຍນີ້ນະ ຂ້ອຍຢູ່ປະເທດໄທ ຊີວິດຂ້ອຍດີຂຶ້ນ ການຊີວິດ ຄອບຄົວທາງບ້ານຂ້ອຍມີຢູ່ມີກິນກໍຍ້ອນປະເທດໄທເນາະ. ຂ້ອຍອວຍປະເທດໄທບໍ່ຜິດເລີຍເນາະ. ເອີ ບໍ່ຜິດ. ລະການທີ່ວ່າຂ້ອຍດູຖູກປະເທດໂຕເອງນີ້ ໂຕນີ້ແຫຼະມັນບໍ່ໄດ້ບັກຫຼ້າ. ປິດໄວ້ກ່ອນ. ໂຕນີ້ແຫຼະມັນບໍ່ໄດ້ ດູຖູກປະເທດໂຕເອງນີ້ແຫຼະ ບໍ່ໄດ້. ເພາະວ່າຫຍັງ? ຍັງມີຄົນລາວອີກຫຼາຍລ້ານຄົນບັກຫຼ້າ ທີ່ຢູ່ໃນປະເທດລາວ ທີ່ເຂົາທຳມາຫາກິນຢູ່ໃນປະເທດລາວ ໂດຍທີ່ວ່າເຂົາບໍ່ໄດ້ໄປປະເທດໄທ ເຂົາກໍຊິຮູ້ສຶກວ່າ ເອ ບັກຫ່ານີ້ ມຶງໄປເຫັນໄທດີ ມຶງກໍຊິເວົ້າເຂົາດີ ມຶງຊິມາດ້ອຍຄ່າປະເທດເຈົ້າຂອງເຮັດຫຍັງບັກອັນນີ້ ມຶງໄປດີ ມຶງກໍໄດ້ດີໄປຕິ ຊິມາດ່າຄົນປະເທດເຈົ້າຂອງອີ່ຫຍັງເນາະ. ແລະອີກຢ່າງໜຶ່ງ ຄົນໄທເຂົາກໍບໍ່ໄດ້ມັກໃຫ້ອວຍເພາະພິລຶກພິລ້ຳດອກ. ມີບໍ່ຈັກກີ່ຄົນດອກໃຫ້ອວຍປານນັ້ນນະ ເຂົາລ້ຽງ ເຂົາຂີ້ດຽດຊ້ຳ. ໂດຍນິໄສພື້ນຖານຂອງຄົນໄທເນາະ ເຂົາເປັນຄົນໃຈດີ ອີ່ຕົນສົງສານ. ເຂົາເຫັນຄົນລາວມາເຮັດວຽກຢູ່ເມືອງໄທ ມາທຳງານຫາເງິນແມ່ນບໍ່ ກໍຢາກເຮັດຄອນເທັນເພື່ອມີລາຍໄດ້ເສີມ. ຄົນໄທເຂົາຢາກສະໜັບສະໜູນໃນຈຸດນັ້ນ ຢາກໃຫ້ເຈົ້າມີລາຍໄດ້ໄປຈຸນເຈືອຄອບຄົວ. ເຂົາບໍ່ໄດ້ສະໜັບສະໜູນໃຫ້ເຈົ້າໄປດ່າຄົນປະເທດໂຕເອງ. ເຂົາບໍ່ໄດ້ສະໜັບສະໜູນໃຫ້ມາອວຍເຂົາແລ້ວດ້ອຍຄ່າປະເທດໂຕເອງດອກ. ອັນນີ້ເຊື່ອວ່າຄົນໄທເຂົາກໍເປັນຈັ່ງຊັ້ນ. ແລະການທີ່ບ່າວຈະອອກມາອວຍປະເທດໄທຈັ່ງໃດກໍເປັນເລື່ອງຂອງບ່າວ ແຕ່ດ້ອຍຄ່າປະເທດໂຕເອງນີ້ບໍ່ເຫັນດີນຳເນາະ. ບໍ່ເຫັນດີນຳ ເວົ້າຕາມສົມມາພາຄວນຊະ. ຈຸດໃດມັນບໍ່ດີກໍເວົ້າແຕ່ຈຸດນັ້ນ ຢ່າເອົາມາເໝົາລວມ. ບຸກຄົນໃດບໍ່ດີກໍເວົ້າແຕ່ບຸກຄົນນັ້ນໄປເລີຍ ໂຈມຕີລາຍບຸກຄົນໄປເລີຍ ຄັນຢາກເຮັດຄອນເທັນແບບໂຈມຕີນະ. ເອີ ໃຜບໍ່ດີໂຈມຕີໄປເລີຍ ສະເພາະເຈາະຈົງໄປເລີຍ ຢ່າເໝົາລວມ. ເໝົາລວມແບບນີ້ບໍ່ດີ ທົວລົງແນ່ນອນ. ກໍເຂົ້າໃຈດອກວ່າທຸກຄົນຫາກິນນຳ FC ຄົນໄທ ເວົ້າແປນໆເລີຍ ບໍ່ໄດ້ອຳ ບໍ່ໄດ້ອຽງ ບໍ່ໄດ້ອາຍ. ເພາະວ່າຂ້າພະເຈົ້າເອງນີ້ກໍໄດ້ FC ຄົນໄທນີ້ແຫຼະ ມາສະໜັບສະໜູນຊ່ອງ ໄດ້ມີຜູ້ຕິດຕາມຫຼາຍປານນີ້ ໄດ້ມີລາຍດົງລາຍໄດ້ ກໍຍ້ອນ FC ຄົນໄທ. ອັນນີ້ບໍ່ໄດ້ເຖິງຂັ້ນວ່າອວຍອີ່ຫຍັງມາກມາຍເດ້ນີ້. ອັນນີ້ເວົ້າຄວາມຈິງເນາະ FC ຄົນໄທສະໜັບສະໜູນຕັ້ງແຕ່ຕົ້ນ ແລະ FC ຄົນລາວເຮົາກໍມີຄືກັນ ແຕ່ວ່າຕົ້ນໆແລກໆເລີຍນະ ເກີດຈາກ FC ຄົນໄທ. ອັນນີ້ບໍ່ໄດ້ເນລະຄຸນໃຜ ແລະກໍເວົ້າຕາມຄວາມຈິງເນາະ. ທຸກຄົນກໍເຂົ້າໃຈວ່າມີ FC ມາສະໜັບສະໜູນ FC ໃຜ FC ມັນຫັ້ນແຫຼະໄປ. ຫາກິນນຳ FC ຄົນໄທກໍ ເຂົາກໍບໍ່ໄດ້ມັກໃຫ້ອວຍຫຼາຍພໍປານນັ້ນດອກເນາະ. ເຂົາກໍຢາກເບິ່ງເຈົ້າເຮັດເປັນຕາມທຳມະຊາດ. ຄັນດຣາມາຫຼາຍມັນກໍທັອກຊິກ. ຄອນເທັນຄົນເຮົາດຣາມາຫຼາຍທັອກຊິກ ບໍ່ມີຜູ້ໃດມັກ ບໍ່ມີຜູ້ໃດຢາກເບິ່ງ. ເປັນໂຕຂອງໂຕເອງ ຢ່າເປັນພິດເປັນໄພຕໍ່ຜູ້ອື່ນ ຕໍ່ສັງຄົມ. ໂອ້ຍ ຈັກຊິວ່າແນວໃດດີ ຈະດ້ອຍຄ່າປະເທດໂຕເອງນະເວີຍເນາະ. ຢູ່ນີ້ກໍບໍ່ມ່ວນເດ້ນີ້ ຟັງກໍບໍ່ມ່ວນເດ້ນີ້ ໄດ້ຍິນກໍບໍ່ມ່ວນ ບໍ່ດີໃນຈິດໃນໃຈຫັ້ນນະ. ການທີ່ບຸກຄົນມາດ້ອຍ ທຸກຍາກກໍຊ່າງເນາະ ທຸກຍາກກໍຊ່າງ. ຖ້າວ່າມັນມີປະເດັນລາຍບຸກຄົນນັ້ນ ກໍໂຈມຕີໄປລາຍບຸກຄົນໄປ ແຕ່ລະປະເດັນແຕ່ລະເລື່ອງໄປ ຢ່າເອົາມາເໝົາລວມນະເວີຍ. ໂຈມຕີໄດ້ຢູ່ດອກເນາະ ເປັນລາຍບຸກຄົນໄປ ເປັນແຕ່ລະກໍລະນີໄປຊະເນາະ. ຈັກຊິວ່າແນວໃດ ເວົ້າໄປມັນກໍບໍ່ສຸດ. ກໍຊິວ່າຄົນມັກເຮັດ ແຕ່ວ່າຂໍເຕືອນເດີ ຈຸດຈົບຫຼາຍຄົນແລ້ວເນາະ ເຮັດຄອນເທັນລັກສະນະນີ້ ແຈບມາຫຼາຍລາຍແລ້ວເດ້. ໂອເຄເນາະພີ່ນ້ອງເນາະ ກໍປະມານນີ້ເນາະ. ທຸກຄົນຄິດເຫັນວ່າຈັ່ງໃດເນາະ ກ່ຽວກັບຄົນລາວເຮົາເນາະ ກໍຄືມີຫຼາຍຄົນທີ່ຄົນດັງເຂົາອອກມາຕໍ່ວ່າເນາະ ຫຼັງຈາກທີ່ວ່າເປັນກະແສໂດ່ງດັງຂຶ້ນມາເນາະ. ຂ້ອຍກໍເຫັນຄລິບລາວເຮັດກ່ຽວກັບປະເທດໄທກັບປະເທດກຳປູເຈຍທີ່ວ່າສູ້ລົບກັນເນາະພີ່ນ້ອງເນາະ. ແຕ່ກໍຢ່າແລ້ວເນາະ ກໍຄືຄອນເທັນໃຜຄອນເທັນມັນເນາະພີ່ນ້ອງເນາະ. ຜູ້ໃດທີ່ມັກແບບໃດ ຫຼືວ່າຜູ້ໃດທີ່ຖະໜັດແບບໃດກໍເຮັດໄປເນາະ. ສ່ວນຂ້ອຍນີ້ໃຫ້ເຮັດແບບນັ້ນຄົງເຮັດບໍ່ໄດ້ເນາະພີ່ນ້ອງເນາະ. ແລະອັນນີ້ທຸກຄົນຄິດເຫັນວ່າຈັ່ງໃດເນາະ? ທີ່ລາວດູຖູກປະເທດຕົວເອງ, ຍົກຍ້ອງປະເທດໄທ ແຕ່ວ່າດູຖູກປະເທດຕົວເອງເນາະພີ່ນ້ອງເນາະ. ທຸກຄົນຄິດວ່າມັນດີແລ້ວບໍ່ ຫຼືວ່າມັນຈັ່ງໃດເນາະພີ່ນ້ອງເນາະ? ໂອເຄເນາະພີ່ນ້ອງເນາະ, ຄລິບນີ້ກໍຊິປະມານນີ້ເນາະພີ່ນ້ອງ. ທຸກຄົນມາສະແດງຄວາມຄິດເຫັນ ແລະກໍມາອັນນັ້ນເນາະພີ່ນ້ອງເນາະ. ຄລິບນີ້ກໍບໍ່ຮູ້ວ່າຊິເວົ້າຕໍ່ຈັ່ງໃດເນາະພີ່ນ້ອງເນາະ, ກໍຄືແບບວ່າໂອເຄເນາະພີ່ນ້ອງເນາະ, ເຮົາກໍມາເຮັດວຽກຢູ່ປະເທດໄທໂອເຄແລ້ວເນາະພີ່ນ້ອງ, ໄດ້ດິບໄດ້ດີກໍເພາະປະເທດໄທເນາະ, ບາງຄົນມີເຮືອນມີລົດກໍເພາະປະເທດໄທ, ແຕ່ວ່າສຸດທ້າຍແລ້ວເນາະ ເຮົາຊິຊື້ລົດ ເຮົາກໍຍັງຊິກັບໄປຢູ່ລາວ, ເຮົາຊິເຮັດເຮືອນ ເຮົາກໍຍັງກັບໄປຢູ່ລາວເນາະ. ແຕ່ຊິເຮັດແບບວ່າເໝົາລວມແບບນີ້ຫັ້ນນະ, ເວົ້າແລ້ວເໝົາລວມວ່າ ປະເທດລາວໂນ່ນນີ້ນັ້ນ ມັນຈະໂດນທົວລົງ ແລະກໍບໍ່ປອດໄພສຳລັບຕົວເອງເນາະ. ອັນນີ້ເວົ້າໃນສິ່ງທີ່ເຮົາເຫັນຫັ້ນນະ, ຄົນທີ່ແບບວ່າເຈາະຈົງເວົ້າໃຫ້ປະເທດລາວຫັ້ນນະ ສ່ວນຫຼາຍແລ້ວບໍ່ຄ່ອຍຈະຢູ່ດົນນະ ປະມານນີ້ ບໍ່ຄ່ອຍຈະຢູ່ດົນ. ມັນຊິມີອີ່ຫຍັງເປັນໄປຫັ້ນແຫຼະເນາະພີ່ນ້ອງເນາະ. ຍົກຕົວຢ່າງຢ່າງເຊັ່ນ ບ່າວໝໍແຄນຫັ້ນເນາະ ເຫັນບໍ່? ບໍ່ດົນກໍຫາຍໄປແລ້ວ. ລາວກໍຮູ້ຊະຕາກຳລາວດີເດ້ ບ່າວໝໍແຄນຫັ້ນນະ, ແຕ່ວ່າລາວຍັງກ້າອອກມາເວົ້າເນາະ, ກໍນັບຖືຈິດໃຈລາວທີ່ລາວກ້າມາເວົ້າເນາະ. ແຕ່ກໍຢ່າງທີ່ເຫັນເນາະທຸກຄົນເນາະ, ລາວກໍຍອມຮັບສະພາບທີ່ສິ່ງທີ່ລາວເວົ້າຢູ່ແລ້ວເນາະ. ສຸດທ້າຍລາວກໍໄດ້ໄປສູ່ສຸຄະຕິເນາະພີ່ນ້ອງເນາະ. ຂໍໃຫ້ລາວໄປສູ່ສຸຄະຕິຫັ້ນແຫຼະເນາະ, ບໍ່ຮູ້ວ່າຊິເວົ້າແນວໃດເນາະພີ່ນ້ອງ. ອັນນີ້ກໍຄືກັນເນາະ, ຖ້າຄົນອື່ນເຕືອນຫຼາຍໆຄົນແລ້ວເນາະ, ຖ້າເຈົ້າຢຸດ ເຈົ້າກໍມີສິດທີ່ຈະລອດເນາະ, ແຕ່ຖ້າເຈົ້າຍັງບໍ່ຢຸດ ຖ້າເຈົ້າຢູ່ປະເທດໄທ ເຈົ້າກໍອາດຈະລອດ ຫຼືອາດຈະບໍ່ລອດເນາະ, ກໍເປັນໄປໄດ້ເນາະພີ່ນ້ອງເນາະ. ຢູ່ປະເທດໄທເຂົາອາດຈະຈ້າງຄົນມາໂນ່ນນີ້ນັ້ນ ກໍເປັນໄປໄດ້ເນາະ. ອັນນີ້ຂະໜາດປະທານໂຈ້ເນາະ ຢູ່ຕ່າງປະເທດຝຣັ່ງເສດໂນ່ນເນາະ ຍັງເຂົ້າໄປທຳລາຍໄດ້ເລີຍເນາະພີ່ນ້ອງ. ຄິດເບິ່ງຢູ່ນີ້ແຫຼະເນາະ, ການເວົ້າການຫຍັງກໍເວົ້າໄດ້ເນາະພີ່ນ້ອງເນາະ, ແຕ່ວ່າມັນຈະມີຄວາມປອດໄພບໍ່ສຳລັບໂຕເຮົາເອງເນາະ. ເຂົ້າໃຈນະທຸກຄົນ ແບບວ່າເວົ້າເພື່ອໃຫ້ FC ໄດ້ເບິ່ງເນາະ, ແຕ່ວ່າຄວາມປອດໄພຂອງເຮົາກໍຕ້ອງມາກ່ອນເນາະພີ່ນ້ອງເນາະ. ພາບມານີ້ ໂອ້ໂຫ ບໍ່ຢາກຊິເວົ້າເລີຍເນາະ, ພໍ່ແມ່ຄົນທີ່ຢູ່ທີ່ຫຼັງເຮົານີ້ເນາະ ເຂົາຊິເປັນຫ່ວງປະມານນີ້ນະພີ່ນ້ອງນະ. ຖ້າຊິເຮັດແບບນີ້ກໍເຮັດຕໍ່ໄປເນາະ ຖ້າວ່າບໍ່ຢ້ານເນາະ. ກໍຄືສ່ວນຫຼາຍແລ້ວຄົນລາວກໍຢາກໃຫ້ລາວອອກມາຂໍໂທດ, ແຕ່ວ່າລາວກໍຍັງບໍ່ສົນໃຈເນາະ. ກໍຄືຂ້ອຍກໍໄປສ່ອງເບິ່ງໃນຊ່ອງລາວວ່າ ລາວອອກມາຂໍໂທດແລ້ວບໍ່, ລາວກໍບໍ່ໄດ້ສົນໃຈນະ, ລາວກໍບອກວ່າເລື່ອງຂອງເຂົາເນາະ, ເຂົາຊິມາດ່າ. ກໍມີຄອມເມັນພີ່ນ້ອງຄົນໄທນີ້ແຫຼະ ໄປຖາມລາວ ບອກໃຫ້ລາວຂໍໂທດປະເທດຕົວເອງ, ແຕ່ລາວກໍບອກວ່າໄມ່ສົນໃຈເລື່ອງຂອງເຂົາ ອີ່ຫຍັງປະມານນີ້ເນາະ, ລາວເວົ້າຫັ້ນນະ. ແຕ່ກໍບໍ່ວ່າກັນເນາະ, ແລ້ວແຕ່ເນາະ, ຜູ້ໃດຊິເຮັດຈັ່ງໃດກໍເຮັດໄປໂລດເນາະພີ່ນ້ອງເນາະ. ກໍຄືປາກໃຜໂທລະສັບໃຜໂທລະສັບມັນເນາະ, ຜູ້ໃດຖະໜັດແບບໃດກໍເວົ້າໄປແບບນັ້ນໂລດເນາະພີ່ນ້ອງ, ບໍ່ຕ້ອງໄປສົນໃຈເນາະ. ກໍແລ້ວແຕ່ເນາະ, ແລ້ວແຕ່ທຸກຄົນຊິເຮັດແບບໃດກໍເຮັດໄປໂລດເນາະພີ່ນ້ອງ, ແມ່ນບໍ່? ໂອເຄເນາະພີ່ນ້ອງ, ຄລິບນີ້ກໍຈະຈົບປະມານນີ້ເນາະ, ບໍ່ຮູ້ແນ່ຊິເວົ້າໄປແລ້ວເນາະ, ປະມານນີ້ເນາະພີ່ນ້ອງ, ເປັນຄົນບໍ່ຄ່ອຍເວົ້າເນາະ.